ຕື່ມຫຼາຍ ໃຫ້ມັນເປັນຂະຫຍາຍຄືດັ່ງເສືອປ່າ. ຄັນບໍ່ເປັນເສືອປ່າກໍໃຫ້ເປັນເສືອຄືດັ່ງຄຳເຂົາເວົ້າ. ມັນກໍເລີຍສູ້ຕໍ່ ຖອຍບໍ່ໄດ້ແລ້ວ. ມັນມາຈັ່ງຊີ້ເດ້ ກໍເຮັດໄປ ພວມມີໂອກາດ ປະພຶດຄຸນງາມຄວາມດີໄປ. ຈັກໜ້ອຍກໍຈາກກັນແລ້ວ ຈາກກັນໃນວັດຕະສົງສານນີ້ແຫຼະ ມັນຊິໄປຈັ່ງໃດລະ? ຕາບໃດທີ່ເຮົາຍັງມີອາສະວະ ມີກິເລດຢູ່ ມັນກໍຊິໄປເກີດໃໝ່. ມັນສ້າງໄວ້ໜ້ອຍຕິບໍ ກໍເລີຍໄດ້ເຮັດເອງເບິດ. ຄູບາອາຈານເພິ່ນມີບາລະມີແລ້ວເພິ່ນບໍ່ໄດ້ເຮັດ ຢູ່ສະບາຍ. ແຕ່ວ່າກ່ອນຊິມີມັນກໍຕ້ອງໄດ້ສ້າງໄວ້ ໄປເຫັນເພິ່ນເປັນຄູບາອາຈານ ອັນນີ້ກໍເຮັດ. ຕໍ່ໄປແມ່ນມີຜູ້ເຮັດແທນ ແລ້ວກໍບໍ່ເຮັດແລ້ວ ເມື່ອຍ ໃຫ້ເຂົາສ້າງຕໍ່. ແມ້ແຕ່ໝ່ອງເຮົານັ່ງຢູ່ນີ້ ແຕ່ກີ້ມັນກໍບໍ່ເປັນຈັ່ງຊີ້ເດ້ ມັນເປັນງ່ຽງໆ ມັນງ່ຽງລົງໄປພຸ້ນ ບັກຫຼາຍໆ ກໍມາຖົມດິນຂຶ້ນ 200-300 ລົດພຸ້ນໃດ໋ນີ້ນະ ຖົມສອງເທື່ອສາມເທື່ອ ໄປຊື້ເອົາຕົ້ນໄມ້ມາປູກອີກ ໃຫ້ເຮົາ ບ່ອນເຮົານັ່ງນີ້ນະ ກໍຊິປັບປຸງແກ້ໄຂໃໝ່ອີກ ໃຫ້ມັນດີຂຶ້ນຫັ້ນນະ ຄືພັດທະນາຫັ້ນແຫຼະ ໃຫ້ມັນສະດວກໃນການຈະເລີນສະມະນະທຳ ໃນການພາວະນາ. ຍາດໂຍມມາກໍໄດ້ນັ່ງສະບາຍ ຄັນມັນຍາກໄດ້ກໍ ມັນກໍບໍ່ຢາກມາຊ້ຳແຫຼະ ບໍ່ຢາກເຮັດຊ້ຳ ບາງຄົນກໍໄດ້. ແຕ່ວ່າຄັນອິນຊີແກ່ກ້າແລ້ວກໍ ຢູ່ຈັ່ງໃດກໍໄດ້ ເຮັດໄດ້ຫັ້ນນະ. ອາຈານຈະລັນເພິ່ນປະເລີຍ ພະກໍນັ່ງຢອງຍໍຢູ່ ເປັນລູກສິດຫຼວງປູ່ຄູນເບິດ ໄດ້ຜ້າບັດໃຜມັນພໍນັ່ງໄດ້ ເອົາຮອງພື້ນ ຝົນຕົກກໍແລ່ນເຂົ້າແລ່ນອອກ ຈັກຍຸງຈັກມົດຈັກແມງສາລະພັດ ເຮັດແນວນັ້ນກໍໄດ້ຢູ່ດອກ. ແຕ່ວ່າພະອາຈານວ່າມັນຈັ່ງໃດບຸແຫຼະ ເຮົາຊິມານັ່ງສະມາທິກໍບໍ່ໄດ້ ຝົນຕົກແລ້ວກໍນອນໃຜນອນມັນເນາະ. ຫັ້ນນະ ເຮົາກໍເລີຍເຮັດໃຫ້ມັນໄດ້ທີ່ຝຶກຕົນ ທີ່ປະຕິບັດຫັ້ນນະ ເຮັດໃຫ້ຈິດສະຫງົບໄດ້. ຄັນນັ້ນມັນບໍ່ສະຫງົບດອກ ມັນກໍວຸ່ນວາຍ ຈັກຊິຫ່ວງຫັ້ນໃດ ຊິຫ່ວງນີ້ ມັນພະວົງຫັ້ນນະ. ກໍເລີຍເຮັດໃຫ້ມັນໄດ້ຈະເລີນພາວະນາຮ່ວມກັນສະດວກສະບາຍ. ຄັນໜ້າຝົນກໍຕ້ອງເຂົ້າໄປຫາທີ່ມຸງທີ່ບັງ ໜ້າແລ້ງຊິເອົາຢູ່ນີ້ບາດນີ້ ຊິບໍ່ໄປປະຕິບັດຢູ່ສາລາ. ຍັງລໍພະອາຄັນຕຸກະເພິ່ນມາອີກອົງໜຶ່ງ. ຄູບາໄປອາບນ້ຳນະ ເຮັດວຽກ ເຮົາກໍເຮັດວຽກມື້ສຸດທ້າຍເນາະ ໄດ້ຊ່ອຍກັນ ມີສ່ວນຮ່ວມກັນນະ ມີສ່ວນຮ່ວມນຳກັນມາແຕ່ລະຄັ້ງ. ກໍເຮັດເພື່ອພວກເຮົານີ້ແຫຼະ. ຄັນແຕ່ອາຈານຜູ້ດຽວ ອາຈານກໍບໍ່ເຮັດຫຍັງຊັ້ນດອກ ພໍແລ້ວ ພໍເບິດແລ້ວ ມັນອີ່ມໂຕແລ້ວແຫຼະ ທຸກສິ່ງຢ່າງກໍໄດ້. ແຕ່ກະຄິດເຫັນຄູບາອາຈານ ໂດຍສະເພາະກໍຄືຫຼວງພໍ່ໃຫຍ່ ເພິ່ນສອນ ເພິ່ນຝຶກ ເພິ່ນສອນ ເພິ່ນອົບ ເພິ່ນຮົມ ຈົນເພິ່ນເວົ້າບໍ່ໄດ້ ເວົ້າບໍ່ໄດ້ກໍຍັງສອນຢູ່. ຕອນສະໄໝເພິ່ນປ່ວຍຢູ່ໂຮງບານ ໄປອຸປະຖາກເພິ່ນ ເຮົານອນຫຼັບ ຕີ 2 ລາວນັ່ງສະມາທິ ເອົ້າ ນັ່ງໃນຕຽງຫັ້ນແຫຼະ ເຮົານອນຫຼັບ ເມື່ອຍເພຍ ເພິ່ນຊິລຸກສຽງແກັກໆໆໆ ມື້ດຽວເນາະ. ໂອ້ ວ່າ ເຮົາກໍຄົນດີໆແທ້ ບໍ່ໄດ້ເປັນຫຍັງ ບັດຄືອ່ອນແອແທ້ ຈະໄດ້ຄິດໜ້າອາຍຕົວເອງ. ນັ້ນນະ ຄືເພິ່ນສອນເຮົາຢູ່ຫັ້ນນະ. ບໍ່ໄດ້ເວົ້າ ແຕ່ກະສອນທຳ ບັດເຮົາເຮວ່າ ຍັງດີໆໜຶ່ງຫັ້ນນະ ຄວນຈະທຳປະໂຫຍດ ຍັງທຳໄດ້ຢູ່. ດຽວວັນໜຶ່ງເຮົາຊິທຳ ຖ້າເຮົາບໍ່ເຜີຍແຜ່ ມັນກະກະຈົບ ໄປຕໍ່ບໍ່ໄດ້. ມັນເປັນອັນຕິມະບຸກຄົນ ເປັນຄົນສຸດທ້າຍນະ. ເພາະສະນັ້ນມັນຕ້ອງໄດ້ເຜີຍແຜ່ ເຫດທີ່ທຳໃຫ້ພຸດທະສາສະໜາຕັ້ງໝັ້ນຢູ່ໄດ້ຫົກປະການ. ໃນຫົກປະການຫັ້ນມີເຜີຍແຜ່. ປະການທຳອິດກະຕ້ອງມີຜູ້ເຂົ້າມາບວດແຫຼະ ເພື່ອຊິເປັນບຸກຄະລາກອນ ເປັນແກນນຳທາງຈະລິຍະທຳ ກໍຄືພະສົງ ພິກສຸສົງ ຄືໃນວົງໃນວ່າຊັ້ນເຖາະ ພິກສຸ ພິກສຸນີ ຕ້ອງມີຜູ້ເຂົ້າມາບວດໃນບໍວອນສາສະໜາ. ແຕ່ຊຸມື້ນີ້ມັນຮອດບໍ່ຢາກມີຮອດຜູ້ບວດຊ້ຳ ບວດກໍຢູ່ບໍ່ໄດ້ ຄາວດຽວກໍຢາກສິກລະ. ໂລກຈະເລີນບາດນີ້ ຈະເລີນທາງດ້ານເທັກໂນໂລຈີ ດ້ານນີ້ທຳໂມໂລຈີບໍ່ມີ ເສື່ອມໃນໂລກ ອອນລາຍເບິດລະ ຊຸມື້ຍຸກອີ່ຫຍັງກໍນັ້ນ AI ບໍ ມັນລະໄປກັນໃຫຍ່ແລ້ວ ບວດເຂົ້າມາກະເປັນກຳພ້າ ກຳພ້າຄູອຸປັດຊາອາຈານ ກະຢູ່ໄປຕາມປະເພນີຫັ້ນລະ. ຖ້າຊິໃຫ້ດີ ເຮົາກໍຄວນຈະປະຕິຮູບກ່ອນ ກ່ອນຊິບວດ ຕ້ອງມາຢູ່ປະລິວາດ ຫຼືເປັນນາກຫັ້ນແຫຼະ ອັນນັ້ນກໍຄືປະລິວາດຄືກັນ ເພິ່ນເອີ້ນຕິດທິຍະປະລິວາດ ປະລິວາດຂອງອັນຍະເດຍລະຖີ ກ່ອນຊິເຂົ້າມານັບຖືພຸດທະສາສະໜາ ຢ່າງໜ້ອຍກໍ 4 ເດືອນ ແຕ່ສຳລັບເຮົາກໍບໍ່ມີກຳນົດດອກວ່າ 4 ເດືອນ 5 ເດືອນ ເບິ່ງຕົວຈິງ ຕາມຜູ້ທີ່ຊິມາບວດ ເພິ່ນປະພຶດໄດ້ບໍ່ ສົມຄວນບໍ່ ກັບຜູ້ຊິບວດຫັ້ນນະ ເໝາະສົມແລ້ວບໍ່ປະພຶດ. ຖ້າຫາກວ່າຈັກບວດຈິງ ມີສັດທາຈິງ ຢ່າວ່າແຕ່ 4 ເດືອນເລີຍຫັ້ນນະ ເທົ່າໃດກໍທຳໄດ້ ພໍໃຈຊິບວດແລ້ວຊີ້ນະ ກໍຕ້ອງພັດທະນາຕົນ ອົບຮົມສັ່ງສອນ ຫຼັງຈາກມັນສົມຄວນແລ້ວກໍບວດ ບວດເປັນເນນໄລຍະໜຶ່ງ ແລ້ວກໍມາບວດເປັນພະເລີຍ. ນັ້ນແຫຼະ ພໍບວດມາແລ້ວກໍ ມັນກໍງ່າຍເນາະ ມັນຮູ້ຮີດຮູ້ຄອງ ຮູ້ຂະໜົບທຳນຽມ. ທີນີ້ບວດເຂົ້າມາແລ້ວ ມັນກໍຕ້ອງປະລິຍັດສາສະໜາແຫຼະ ຄືສຶກສາຫັ້ນນະ ສຶກສາພະທຳຄຳສອນ ຕັ້ງແຕ່ໃນພະໄຕປິດົກ ອັດຖະກະຖາຈານ ຕີກາຈານ ເກຈິຈານ ຄູບາອາຈານ ທຳມະທາທິ ບໍ່ວ່າຊິເປັນສິກຂາບົດເລື່ອງພະວິໄນ ຫຼືວ່າສູດພະວິໄນ ແນວທາງປະພຶດປະຕິບັດ ກໍສຶກສາໃຫ້ຮອບຫັ້ນແຫຼະ ໃຫ້ເຂົ້າໃຈ. ສຶກສາກໍສຶກສາໃຫ້ມາເປັນຄູ່ມືປະຕິບັດຫັ້ນເອງ. ບໍ່ແມ່ນສຶກສາເພື່ອຊິມາຂົ່ມກັນ ຊິມາຍົກຕົນຂົ່ມທ່ານ ບໍ່ເປັນປະໂຫຍດດອກ ມັນເປັນໂທດອີກ ອັນນັ້ນເພິ່ນເອີ້ນວ່າ ອະລະຄັດຖູປະລິຍັດ ປະລິຍັດແບບຈັບຫາງງູຜິດ. ມັນກະຊິກັດເຮົາຫັ້ນແຫຼະ. ເພາະນັ້ນສຶກສາເພື່ອຊິນຳມາປະຕິບັດ ມາເປັນແຜນທີ່ໃຫ້ເຮົາ. ຖ້າເຮົາບໍ່ມີປະລິຍັດນີ້ ເຮົາປະຕິບັດໄປບໍ່ໄດ້ໄກດອກ ມັນຊິຫຼົງທາງ. ນີ້ກໍກຳລັງມາເລີຍ ອົງໜຶ່ງຕິດສະພາວະຢູ່ ປຳໆເປີໆ. ນັ້ນແຫຼະ ເຮົາບໍ່ມີປະລິຍັດ. ມີປະລິຍັດແລ້ວກະຕ້ອງລົງສູ່ການປະຕິບັດ ຈົນມັນມີປະສົບການທີ່ວ່າມັນເກີດຂຶ້ນ. ແຕ່ວ່າປະລິຍັດນີ້ກະ ມັນກະເປັນແຜນທີ່ນຳທາງ ເຮົາປະຕິບັດມາຫັ້ນ ມັນຕົງບໍ່ບາດນີ້ ກັບປະລິຍັດຫັ້ນ ປະລິຍັດເພິ່ນເປັນເຂັມທິດຊີ້ຫັ້ນນະ. ຢ່າງເຊັ່ນ ຮູປັງອະນັດຕາ ຮູບບໍ່ແມ່ນຕົວຕົນ. ມັນເປັນຈັ່ງໃດ ຈັ່ງວ່າບໍ່ແມ່ນຕົວຕົນ? ໃນກົດພະໄຕລັກກະອະນິດຈັງ ທຸກຂັງ ອະນັດຕາ ເຫັນບໍ່? ອະນັດຕາຄືອີ່ສັງ? ອະນິດຈັງ ທຸກຂັງ ອະນັດຕາ ສຸນຍະຕາ ຈິງໆແລ້ວອັນດຽວກັນ. ຄວາມໝາຍກໍຄື ບໍ່ມີສາລະ ບໍ່ມີແກ່ນສານ ບໍ່ແມ່ນບໍ່ມີຫຍັງເລີຍເດ້ ອະນັດຕານະ ຖືວ່າສຸນຍະຕາ ບໍ່ແມ່ນສູນ ເຊໂຣ ບໍ່ແມ່ນສູນເລກສູນເດ້ ຄືສູນເລກສູນນະ ບໍ່ມີຫຍັງເລີຍນະ. ອັນນີ້ມີແຕ່ວ່າມັນບໍ່ມີສາລະຫັ້ນນະ ຫັ້ນແຫຼະ ເອີ້ນວ່າສຸນຍະຕາ ຫຼືວ່າອະນັດຕາ ຫຼືວ່າອະນິດຈັງ ບໍ່ທ່ຽງ ສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກ ສິ່ງໃດເປັນທຸກ ສິ່ງນັ້ນເປັນອະນັດຕາ ເປັນສຸນຍະຕາ ບໍ່ມີສາລະ ມັນທົນຢູ່ບໍ່ໄດ້ຫັ້ນແຫຼະ ຄຳວ່າທຸກນະ ທຸກຂະມະ ມັນທົນຢູ່ໃນພາວະອັນດຽວຫັ້ນບໍ່ໄດ້ ມັນປ່ຽນແປງຕະຫຼອດການ ເພິ່ນຈຶ່ງເອີ້ນວ່າອະນິດຈັງ. ເຮັດໃດຊິເຂົ້າເຖິງ? ມັນກໍຕ້ອງເດີນທາງແຫຼະບາດນີ້ ປະພຶດປະຕິບັດ ຫົນທາງກໍຄືອະລິຍະມັກອັນມີອົງແປດ ນັ້ນຄືຫົນທາງ. ຫຼັກການຂອງການປະຕິບັດກໍຄືມະຫາສະຕິປະທານສີ່ ອານາປານະສະຕິ. ຖ້າເຮົາເຮັດຖືກຕ້ອງຕາມພະພຸດທະເຈົ້າສອນມາ ມັນກໍເກີດຂຶ້ນ ເພາະວ່າມັນກໍເປັນຢູ່ຈັ່ງຊີ້ຢູ່ແລ້ວຫັ້ນນະ ແຕ່ວ່າເຮົາບໍ່ມີສະຕິ ບໍ່ມີປັນຍາຊິມາຊອມເບິ່ງ. ປະຕິບັດ ປະຕິບັດຢູ່ໃສ? ກໍຢູ່ໃນຮ່າງກາຍຂອງເຮົານີ້ແຫຼະ ເພິ່ນກວ້າງສອກ ຍາວວາໜາຄືບ ແຕ່ເວົ້າພາສາທຳມະເພິ່ນເອີ້ນວ່າຂັນຫ້າ. ນີ້ປະຕິບັດຢູ່ໃນນີ້ ເຮົາວ່າສົ່ງຈິດອອກໄປພາຍນອກ ອອກໄປຫາອາລົມ ອອກໄປໃຫ້ມັນກິນຫົວ ອາລົມຊຸມນັ້ນນະ ມັນກັດກິນຫົວເຮົາ. ພວກສັງຂານກໍກິນ ເວທະນາກໍກິນ ສັນຍາກໍກິນ ມັນກິນເຮົານະ ຂ້ຽວກິນ ເພິ່ນວ່າ ສັງຂາເລຫິ ຄັດສາມິ ເວທະນາເລຫິ ຄັດສາມິ. ເວທະນາກັດກິນຫົວເຮົາແລ້ວ ສັງຂານຂ້ຽວຫົວເຮົາແລ້ວ ມັນປຸງ ແຕ່ເຮົາບໍ່ມີສະຕິ ມັນເປັນອີ່ຫຍັງກໍແລ່ນໄປເປັນນຳມັນເລີຍແຫຼະ ວ່າເພິ່ນເປັນນະ. ເຮັດໃດຊິເຂົ້າເຖິງຄວາມບໍ່ມີຕົວຕົນ? ມັນກໍຕ້ອງໄດ້ລົງມືຈະເລີນ ສະມະຖະ ສ່ຳສະມະຖະນີ້ກໍເຂົ້າໄປສຳຜັດໄດ້ຄວາມບໍ່ມີຕົວຕົນ. ພຸ້ນແຫຼະ ກໍຕໍ່ເມື່ອຈິດຂອງເຮົາເຂົ້າສະມາທິໄດ້ ຈະເລີນຊານ ປະຖົມມະຊານ ທຸຕິຍະຊານ ຕະຕິຍະຊານ ຈະຕຸດຖະຊານ ແລະ ເຂົ້າໄປສູ່ອະຮູປະຊານ ແລະ ຊິຮູ້ໄດ້ວ່າອັນນີ້ຄືບໍ່ມີຕົວຕົນ. ເຂົ້າໄປເຖິງອາກາສານັນຈາຍະຕະນະ ກໍຮູ້ແລ້ວວ່າມັນບໍ່ມີຕົວຕົນ ເຊື່ອພະພຸດທະເຈົ້າເລີຍ. ວິນຍານັນຈາຍະຕະນະ ອາກິນຈັນຍາຍະຕະນະ ເນວະສັນຍານະສັນຍາຍະຕະນະ ເຊື່ອເລີຍ ບໍ່ມີຄວາມສົງໄສເລີຍ. ແຕ່ວ່າຍັງບໍ່ໄດ້ລະເດ້ ແຕ່ວ່າມັນສຳຜັດໄດ້ເດ້ ແຕ່ມັນກໍຍັງມີຢູ່ຫັ້ນນະ ໂຕກູ ເພາະມັນຍັງບໍ່ທັນໄດ້ລະ ເຫັນບໍ່? ມັນກໍຍັງມີອັດຕາຕົວຕົນຢູ່ ແຕ່ວ່າເຂົ້າໄປສຳຜັດໄດ້ວ່າ ອັນນີ້ເນາະ ພະພຸດທະເຈົ້າ ຮູປັງອະນັດຕາ ຮູບບໍ່ແມ່ນຕົວຕົນ. ຮູປັງອະນິດຈັງ ຮູບບໍ່ທ່ຽງ ມັນບໍ່ທ່ຽງແນວໃດ ມັນແປປວນຕະຫຼອດຫັ້ນນະ. ຫັ້ນແຫຼະ ເປົ້າໝາຍເພິ່ນຢາກໃຫ້ເຫັນຊຸມນີ້ແຫຼະ ເຫັນພະໄຕລັກນີ້ແຫຼະ ເຫັນອະນິດຈັງ ບໍ່ທ່ຽງ ບໍ່ມີແນວທ່ຽງ ປ່ຽນແປງໄປຕະຫຼອດເລີຍ ເກີດດັບ ເກີດດັບ ມາເຫັນຄວາມເກີດດັບ ຄວາມເກີດ ແລະ ຄວາມດັບ ເວົ້າພາສາທຳມະເພິ່ນເອີ້ນວ່າ ອຸດທະຍັບພະຍະຍານ ຍານເກີດຂຶ້ນ ຍານຄືຄວາມຮູ້ຫັ້ນນະ ຍານະຮູ້ ທັດສະນະເຫັນ ຮູ້ເຫັນຕາມເປັນຈິງ ມັນເກີດແລ້ວກໍດັບ ເກີດແລ້ວກໍດັບ ທຸກສິ່ງຢ່າງຫັ້ນແຫຼະ ເກີດດັບ ເກີດດັບນັ້ນນະ. ແຕ່ວ່າເຮົາບໍ່ມີສະມາທິກໍບໍ່ເຫັນດອກ ນັ້ນແຫຼະ ເຫັນຄວາມເກີດດັບບໍ່ທ່ຽງຫັ້ນນະ ປ່ຽນແປງໄປຕະຫຼອດ. ຫຼັກໆໃນການປະຕິບັດໃຫ້ເຫັນອັນນີ້ແຫຼະ ໂດຍສະເພາະຄືໃນກົດຂອງອັນ ໃນຫຼັກຂອງອານາປານະສະຕິ ໝວດທຳຊິເວົ້າເລື່ອງຄວາມບໍ່ທ່ຽງເລີຍ ອະນິດຈານຸປັດສີ ອັດສະປັດສະ ສິດສາມິຕິ ສິກຂະຕິ ພິກຂຸນັ້ນຍ່ອມທຳໃນບົດສຶກສາວ່າ ເຮົາເປັນຜູ້ຕາມເຫັນເຊິ່ງຄວາມບໍ່ທ່ຽງຢູ່ເປັນປະຈຳ ຫັນຈະອອກ ຫັນຈະເຂົ້າດັ່ງນີ້. ນີ້ແຫຼະມັນຊິຍັງເຂົ້າສູ່ອະລິຍະສັດ ໂຕເຫັນຄວາມບໍ່ທ່ຽງນີ້ແຫຼະ ເພາະໃນຄວາມບໍ່ທ່ຽງມັນສ້ອນທຸກຢູ່ໃນຫັ້ນ ສ້ອນທຸກຢູ່ຫັ້ນ. ທຸກໃນທີ່ນີ້ບໍ່ແມ່ນຄືວ່າທຸກແບບພວກເຮົາເຂົ້າໃຈທີ່ເປັນຢູ່ເດ້ ນັ່ງດົນກໍທຸກ ຫິວກໍທຸກ ກິນອີ່ມກໍທຸກ ປວດທ້ອງປວດຫຍັງທຸກ ຢາກໄດ້ຢາກມີ ບໍ່ແມ່ນທຸກແບບຊີ້. ທຸກແບບນີ້ຍັງບໍ່ແມ່ນທຸກຂະສັດ. ທຸກຂະສັດມັນເກີດຂຶ້ນບໍ່ຮູ້ສາເຫດເລີຍ ທຸກຢູ່ຊື່ໆກໍທຸກເອົາເລີຍໂລດ. ມັນເຫັນຄວາມບໍ່ທ່ຽງ ເຫັນແລ້ວເຫັນອີກ ບາດນີ້ມັນເປັນທຸກເລີຍບາດນີ້ ທຸກຈົນບໍ່ມີເວລາໃຫ້ເຮົາໄດ້ວ່າງເລີຍນະ ບໍ່ວ່າງເວັ້ນເລີຍ ອັນທຸກໂຕນັ້ນນະ ຕອກຢ້ຳທຸກ ບີບຄັ້ນຫົວໃຈເສຍເຫຼືອເກີນ. ມັນຕ້ອງເຫັນດັ່ງຊັ້ນ. ເປັນຈັ່ງໃດ ເຫັນອະນິດຈັງ ເຫັນຄວາມບໍ່ທ່ຽງ ຄວາມບໍ່ທ່ຽງອັນນັ້ນທຳໃຫ້ເປັນທຸກບີບຄັ້ນເສຍເຫຼືອເກີນຫັ້ນນະ ໄຫ້ແລະນ້ຳຕາແຕກໂລດແຫຼະ ຄັນຜູ້ໃດເປັນຈັ່ງຊີ້. ໃຫ້ເຫັນອະນິດຈັງ ເຫັນຄວາມເກີດດັບ ຄວາມບໍ່ທ່ຽງ ມັນເປັນທຸກ. ຫຼັງຈາກມັນເຫັນຈັ່ງຊີ້ແລ້ວ ຈິດມັນຊິຈາງຄາຍ ເພິ່ນເອີ້ນວ່າວິລາຄາ. ບໍ່ຕ້ອງວ່າຢາກປ່ອຍຢາກວາງອີ່ຫຍັງດອກ ມັນວາງເອງຂອງມັນ ມັນບໍ່ໄດ້ຢາກອີ່ຫຍັງດອກ. ພຸ້ນນະ ຈິດຫັ້ນມັນຊິຖອນເອງ ມັນຄາຍ ຈາງ. ຖ້າເຮັດຖືກ ເຮັດຖືກໄດ໋ ເຮັດມັນຖືກຕ້ອງ ຕ້ອງສັ່ງສົມມາແຫຼະ. ອັນນັ້ນຄືແຜນທີ່ແຫຼະທີ່ຊີ້ໄປ. ຖ້າເຮົາບໍ່ໄດ້ສຶກສາ ແລະກະບໍ່ໄດ້ປະຕິບັດ ບໍ່ເກີດສິ່ງພວກນີ້ຂຶ້ນກັບຈິດຫັ້ນນະ ເຮົາບໍ່ໄດ້ເຂົ້າໃຈເດ້. ນີ້ຄືພະອາຈານເວົ້ານີ້ ພວກເຮົາຊິເຂົ້າໃຈຢູ່ບໍ່? ມັນເຂົ້າໃຈຢູ່ ມັນຫາກບໍ່ເຂົ້າເຖິງ ມັນບໍ່ກິນໃຈເລີຍຫັ້ນນະ. ຈັ່ງຊັ້ນ ແລ້ວມັນຈັ່ງຄາຍ ມັນກໍເຫັນຄວາມດັບໄປອີກບັດ ມັນໄວເຂົ້າກວ່າຫັ້ນ ເຫັນແຕ່ຄວາມດັບໄປ ເຫັນແຕ່ຄວາມແຕກດັບໄປທຸກສິ່ງຢ່າງ. ແຕ່ກີ້ເຫັນເກີດແລ້ວກໍເຫັນດັບ ບາດນີ້ເຫັນແຕ່ຄວາມດັບໄປຂອງຮູບນາມສັງຂານ. ເຫັນແຕ່ມັນດັບໄປ ຫຍັງເກີດຂຶ້ນກໍດັບ ຮູບທຳນາມທຳ ບໍ່ມີຫຍັງທີ່ຊິໄປຍຶດໄປເທີນເອົາ. ຫຼັງຈາກນັ້ນຈິດກໍສະຫຼັດ ປະຕິນິດສະຂາບໍ່ເອົາ ມັນສະຫຼັດ ບໍ່ເອົາ. ເອົາຫຍັງມາກໍສະຫຼັດບັດ ມັນສະຫຼັດຄືນ ເພິ່ນວ່າ ປະຕິນິດສະຂານຸປັດສີ ອັດສະປັດສະ ສິດສາມິຕິ ສິກຂະຕິ ຕາມເຫັນຄວາມສະຫຼັດຄືນຢູ່ເປັນປະຈຳ ຫັ້ນ ນີ້ຄືປະຕິບັດ ປະຕິບັດຕິ ການເຖິງພ້ອມສະເພາະ ໝາຍເຖິງທາງຍ່າງຂອງຈິດ ສະພາວະຂອງຈິດໃຈຂອງເຮົານີ້ຊິເຂົ້າໄປເດ້. ຖ້າເຮົາບໍ່ມີແຜນທີ່ກໍຫຼົງແລ້ວ ນັ່ງສະມາທິໄປຈັກໜ່ອຍກໍເກີດປີຕິກໍຫຼົງແລ້ວບາດນີ້ ເຫາະແທ້ແມ້ບາດນີ້ ຢູ່ບໍ່ໄດ້ແລ້ວບາດ ໂຕເບົາໂຕລອຍ ຂົນລຸກ ນັ່ງຢູ່ກໍຄືໄຟຊັອດ ຍຶບໆ ຍາບໆ ຂົນຫົວພອງສະຫຍອງເກົ້າ ຫຼຽວເບິ່ງອີ່ຫຍັງກໍແຕກຍາບໆ ຫຼົງທີບເດ້. ມັນເກີດປີຕິກໍຮູ້ ປີຕິປະຕິສັງເວທີ ອັດສະປັດສະ ສິດສາມິຕິ ສິກຂະຕິ ພິກຂຸນັ້ນຍ່ອມທຳໃນບົດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງປີຕິ ຫັນຈະເຂົ້າ ຫັນຈະອອກ ລົມຫັນໃຈນີ້ຢ່າໄປປາ ຈັບໃຫ້ໝັ້ນເລີຍ. ເພາະລົມນະເປັນຫຼັກ ລົມຫັນໃຈນະເປັນຫຼັກ ກັບສະຕິເປັນເຊືອກຜູກຍັດຄໍມັນໄວ້ ຢ່າໃຫ້ມັນໜີໄປທາງໃດນີ້ ຢູ່ກັບຫຼັກນີ້ ບໍ່ເປັນບ້າ ຄັນຜູ້ໃດບໍ່ລືມລົມຫັ້ນນະ. ລືມລົມແລ້ວກໍໄປກັບສະພາວະ ແລະ ສິ່ງທີ່ມັນເກີດຂຶ້ນກໍໄປກັບສິ່ງນັ້ນ ໄປສະເຫວີຍອາລົມ ມັນກິນຫົວບາດນີ້ ຈັ່ງນັ້ນກໍສັງຂານປຸງ ປຸງແຕ່ງໄປແລ້ວບາດນີ້ນະ ມັນກໍມາຈາກອະວິຊຊາ ແລະ ຄວາມບໍ່ຮູ້ຫັ້ນແຫຼະ. ບໍ່ຮູ້ນີ້ບໍ່ແມ່ນບໍ່ຮູ້ຫຍັງເລີຍເດ້ ມັນບໍ່ຮູ້ຕາມຄວາມເປັນຈິງ ບໍ່ຮູ້ຕົງຕາມສະພາວະ ມັນກໍປຸງໄປຈັ່ງຊັ້ນຈັ່ງຊີ້ ປຸງໄປຫຍັງກໍເປັນອັນນັ້ນແຫຼະ ແລ້ວກໍຫຼົງທີບໄປເລີຍບາດນີ້ ຈັ່ງນັ້ນກໍເກີດວິປະລາດແລ້ວບາດນີ້ ທັງເບິດຂາດ ເຊືອກຂາດ ຫຼັກຄົນ ເຊືອກກໍຄືສະຕິ ຫຼັກກໍຄືລົມ ນັ້ນແຫຼະ. ຄັນປາຫຼັກແລ້ວກໍລຽບຮ້ອຍແລ້ວບັດ ປາລົມປາຫຼັກ. ເພາະສະນັ້ນ ມັນຊິເປັນຫຍັງກະຊ່າງ ເບິ່ງລົມຫັນໃຈເຂົ້າ ຫັນໃຈອອກ ຫັນໃຈເຂົ້າມັນເລິກໆໂລດ ແລ້ວມັນຄິດໄປແລ້ວ ມັນຢຸດ ຫາຍໃຈເຂົ້າເລິກໆ ຈຶ່ງເບິ່ງມັນ ມັນເປັນຫຍັງອີກ ຄິດ ຄິດວ່າຊີ້ ຮູ້ວ່າມັນຄິດ ມັນດັບໂລດ ຄັນເຮົາຮູ້ແລ້ວ ເພາະວ່າຜູ້ຄິດກັບຜູ້ຮູ້ ວ່າຮູ້ວ່າຄິດກໍຜູ້ດຽວກັນຫັ້ນແຫຼ້ວ ມັນບໍ່ໄດ້ພ້ອມກັນເດ້. ສິ່ງນີ້ເກີດຂຶ້ນ ສິ່ງນີ້ກໍດັບໄປຫັ້ນນະ ເບິ່ງຫັ້ນ ນັ້ນແຫຼະ ບໍ່ ຈິດນະ ມັນບໍ່ວ່າງຈາກອາລົມນະ. ປາຕົວນີ້ກໍໄປຈັບຕົວໃໝ່ຢູ່ຫັ້ນນະ. ເຮົາຮູ້ຊື່ໆ ບໍ່ຕ້ອງເຮັດອີ່ສັງມັນດອກ ບໍ່ຕ້ອງໄປວິຈົງວິຈານມັນດອກ ຮູ້ມັນຊື່ໆແລ້ວກໍແລ້ວ. ພະເຈົ້າວ່າ ຍັງກິນຈິສະມຸດທະຍັງທຳມັງ ສັບພັນທັງນິໂລທະທຳມັນຕິ. ທຳທັງຫຼາຍມີຄວາມເກີດຂຶ້ນເປັນທຳມະດາ, ທຳທັງຫຼາຍເຫຼົ່ານັ້ນກໍມີຄວາມດັບໄປເປັນທຳມະດາ, ບໍ່ຕ້ອງຢາກດັບມັນດອກ. ຄັນຢາກກໍເປັນຕົວຕັນຫາອີກ, ຈັງກໍບໍ່ດັບ. ຮູ້ຊື່ໆ ມັນຕັ້ງຢູ່ບໍ່ໄດ້ດອກ, ມັນເປັນອະນິດຈັງ, ມັນບໍ່ທ່ຽງ. ກໍເບິ່ງກໍດັບໄປ, ຮູ້ອີກ, ເກີດຂຶ້ນມາກໍຮູ້ອີກ, ຈອບແຕ່ຮູ້ຊື່ໆນີ້ ມັນຊິຍາກອີ່ສັງ? ບໍ່ໄດ້ເສຍເງິນຄ່າຮູ້ຈັກກີບ. ອີ່ຫຍັງເກີດຂຶ້ນກໍຮູ້ ຊອມເບິ່ງ, ໂອ້ຍ ມັນມ່ວນຕົວະ, ຢູ່ກັບລົມຫາຍໃຈນີ້ ບໍ່ອຶດແຕ່ແນວຫຼິ້ນ. ນອນເບິ່ງ ຕີລັງກາເບິ່ງກໍໄດ້ແຕ່ລົມຊື່ໆ ບໍ່ໄດ້ຊື້ຈັກກີບ. ມາຫາໄປປະຕິບັດຊິໄດ້ຍາກເດ້ ຢູ່ກັບລົມຫາຍໃຈນີ້. ມັນຂ້ອຍເຮັດວຽກຢູ່ເບິດມື້ ຂ້ອຍກໍບໍ່ໄດ້ວຸ່ນວາຍຄືໝູ່ເດ້ ບໍ່ໄດ້ວຸ່ນວາຍ ບໍ່ໄດ້ປ່ວງອີກ ເຊີ ເມື່ອຍເບິ່ງລົມ ລົມກໍເມື່ອຍນຳກັນ. ມັນສະບາຍ ລົມເພິ່ນກໍສະບາຍ. ມັນຢາກຮ້າຍ ລົມມັນກໍຢາກຮ້າຍຄືກັນເດ້ ກະທ່ອນກະແທ່ນກໍ ໂອ້ ຢາກຮ້າຍເລີຍຕົວນັ້ນ ສາວຫາຍໃຈຍາວໆ ຫາຍວັບ. ມັນບໍ່ທັນໄດ້ຮ້າຍຊ້ຳນະ ຕຶບຂຶ້ນມາລະ ຮ້ອນວຶ້ນ ໂອ້ຍ ມັນຢາກຮ້າຍຕົວນີ້ ມັນກໍຮ້ອນ ເບິ່ງ ຊອມເບິ່ງ. ບໍ່ແມ່ນຊິຄືຜູ້ບາງຄົນບໍ່ມີວຽກ ຫາເວົ້າແຕ່ຂວັນຄົນ. ແມ່ອອກກໍພວກແມ່ອອກ ແມ່ອອກຕັ້ງມັກເວົ້າຂວັນຄົນນີ້ເດ້ ແມ່ອອກເນາະ. ອາດຕະມາຟັງ ໂອ້ຍ ພວກຢູ່ໃນເຮືອນຄົວນີ້ກໍຄັກ ຈັກໜ້ອຍກໍເວົ້າພື້ນຜູ້ນັ້ນພື້ນຜູ້ນີ້ ເຂົາເວົ້າແນວໃດກໍແຕ່ບໍ່ດີ ບັດເພິ່ນຜູ້ດີ ບັດຫາເວົ້າພື້ນເຂົາ. ຜູ້ນັ້ນເອີຍ ເພິ່ນວ່າ ຕໍແຫຼ ເພິ່ນວ່າ ຜູ້ນັ້ນເພິ່ນວ່າເວົ້າຫວານ ຜູ້ນັ້ນເພິ່ນເວົ້າບໍ່ດີ. ຫົວເຈົ້າຂອງຫັ້ນແຫຼະແຮ່ງບໍ່ໄດ້ດີ. ທີ່ແທ້ຈິງນະ ເບິ່ງເຈົ້າຂອງແດ່ ໄປຕີເຂົາແລ້ວເດ້ນີ້ ວ່າຊີ້ ຈອບເບິ່ງມັນ ບີບຄໍມັນແອບໂລດແນ່. ໂອ້ຍ ອັນນີ້ ໂອ້ຍ ວ່າ ສຽງເພິ່ນ ສຽງເພິ່ນນິນທາຄົນ ໂອ້ໂຫ ບໍ່ໄດ້ເລື່ອງເລີຍ. ຂະໜາດຈອບເບິ່ງເຈົ້າຂອງຫັ້ນ ມີສະຕິຊອມເບິ່ງ ຮັບຮອງໂລດ ບໍ່ມີເປັນບ້າ. ເປັນຫຍັງຈັ່ງວ່ານີ້ ຂ້ອຍຫົວໜ້າບ້າມັນແລ້ວ ຂ້ອຍເປັນມາພໍແຮງແລ້ວ ຂ້ອຍປະຕິບັດນະ ຂ້ອຍຮອດຊິຫໍພຸ້ນແຫຼະ ມັນຊິໂດດພຸ້ນແຫຼະ. ມັນເປັນຫັ້ນເປັນນີ້ ມັນເກີດປີຕິກໍຊິເປັນບ້າ ມັນສຸກແຮ່ງກໍບ້າກວ່າຫັ້ນອີກ ບາດນີ້ ບາດມັນສຸກນະ ຈິດມັນຊິປຸງ ກຸສົນສັງກັບປະ ຈິດມັນເຂົ້າເຖິງບຸນ ເປັນກຸສົນປຸງແຕ່ງໄປເລີຍ ຈິດຕະສັງຂາລັງ ພະພຸດທະເຈົ້ານະ. ໃນເມື່ອຮອດປີຕິກໍເລີ່ມຊິບ້າແຫຼະ ໝວດເວທະນານີ້ນະ. ຄັນໝວດກາຍນີ້ບໍ່ບ້າດອກ ມັນເຈັບມັນປວດມັນກໍເຊົາ ມັນບໍ່ເຮັດ ນັ່ງໄປນັ່ງມາ ໂອ້ຍ ເຊົານະເວີຍ. ເຊັງເພິ່ນວ່າ ຍ່າງຮ່ວນແລ້ວບາດນີ້ ຊວນກັນໄປແລ້ວບາດນີ້ ພະເຮົາກໍຊິງຂຶ້ນເໜືອລົງໃຕ້ເປາະໄປແລ້ວບາດນີ້ ໄປປະຕິບັດຫັ້ນປະຕິບັດນີ້ ໂອ້ ເພິ່ນລືມເດ້ ປະຕິບັດທຳຄືແນວໃດລະ ແຕ່ມັນຢູ່ນຳເພິ່ນຫັ້ນແຫຼະ. ຫັ້ນແຫຼະ ໄປ. ແຕ່ພໍຮອດໝວດເວທະນາແລ້ວ ມັນເລີ່ມຊິບ້າແລ້ວ. ເປັນຮອດປີຕິນີ້ ປີຕິໂຕເບົາໂຕລອຍ ເປັນແສງ ລາງເທື່ອນີ້ ພັບຕາຊື່ໆກໍເປັນແສງ ລາງເທື່ອຜ້າຫົ່ມມາສູນເຮົາກໍຄືໄຟຊັອດນີ້ ເປັນແສງອີກເດ້. ນອນຢູ່ຫັ້ນ ນອນຊື່ໆນີ້ ດຶງຜ້າອອກຈາກຫົວກໍເປັນແສງ. ຫັ້ນນະ ຈິດມັນມີພະລັງເດ້ ມັນມີແສງໃນຈິດນະ ເຂົ້າໃຈບໍ່? ມັນເລີ່ມມີສະມາທິແລ້ວນະ. ເພາະເຮົາເພັ່ງເດ້ ເພັ່ງຫຼອມລວມ ມັນມີກຳລັງ ເຂົ້າໃຈບໍ່? ຖ້າຊິເປັນບ້າອີກແລ້ວ ມັນເປັນອີ່ຫຍັງ ພັດຊິອັດສະຈັນ ບໍ່ຕ້ອງອັດສະຈັນຫົວມັນດອກ ມັນເປັນໄດ້. ພໍເກີດປີຕິກໍຮູ້ ຮູ້ວ່າປີຕິຊື່ໆ ຫັນຈະເຂົ້າຫັນຈະອອກ ນີ້ບໍ່ປະລົມນີ້ ບໍ່ໄດ້ປະເດ້. ຢ່າງແລກເລີຍປີຕິໄປ ມັນກໍສຸກ ສຸກ ມັນສຸກແທ້ໆເດ້. ສຸກຈົນເວົ້າໄດ້ແຕ່ວ່າສຸກໜໍ ສຸກໜໍ ມັນສຸກ ສຸກຈົນເປັນຕາຢ້ານ. ບໍ່ແມ່ນວ່າສຸກແບບອັນ ເຮົາວ່າ ໂອ້ຍ ມີຄວາມສຸກໄດ້ອັນນັ້ນ ໄດ້ກິນອັນນີ້ ໂອ້ ບໍ່ແມ່ນອັນນັ້ນນະ. ມັນແຝງໄປດ້ວຍລາຄະໄດ້ນະ ຊຸມໝູ່ນັ້ນນະ ກາມ ສຸກຮ້ອນຕົວນັ້ນນະ. ອັນນີ້ມັນສຸກ ສຸກຈົນຈັກຊິວ່າແນວໃດ ມັນປູມຖ້ວມໃຈເລີຍນະ ຫຼັ່ງໄຫຼອອກມາເລີຍບາດນີ້. ຢາກໃຫ້ໝູ່ ຢາກຢາຍປັນແລະບາດ ສຸກບາດນີ້ ສຸກຈາກສະມາທິນີ້ ຢາກປັນໃຫ້ໝູ່ບາດນີ້. ໂອ້ຍ ແມ່ກູຢູ່ໃສເດ ບາດຄິດຮອດແມ່ ສຸກແບບຊີ້ ກ່ອນໝູ່ເລີຍ ແມ່ກັບພໍ່ ແຕ່ພໍ່ຍັງມາທີຫຼັງເດີ ຄິດຮອດແມ່ກ່ອນໝູ່ເດີ. ຄິດຫຼາຍ ເກີດຈິດສັງຂານ ຄິດໄດ້ ໂອ້ຍເນາະ ແຕ່ຢູ່ໃນທ້ອງເພິ່ນ ແຕ່ເພິ່ນຊິລຳບາກເນາະ ແມ່ເຮົາ ນອນຄົດກໍຈອດຢູ່ໃນທ້ອງຫັ້ນ ຕີງກໍບໍ່ໄດ້ບາດນີ້ ມັນຖົງອັນນັ້ນມັນຫໍ່ໄວ້ເດ້. ຄິດແຕ່ ໂອ້ຍເນາະ ອີ່ແມ່ລາວທົນອຸ້ມທ້ອງ ຈັກເທົ່າໃດເດືອນ 8 ເດືອນ 9 ເດືອນ ມັນທຸກສ່ຳໃດອອກມາ ໂອ້ຍເນາະ ຄິດແລ້ວບາດ ຄິດຮອດແມ່ ຢາກມາກາບເດ້ ຢາກມາຂໍຂະມາແມ່ເດ້ ໄດ້ທຳອີ່ຫຍັງລ່ວງເກີນ ມັນເຫັນເບິດເລີຍບາດນີ້ ມັນມາຮອດນີ້ ມັນລະລຶກຊາດໄດ້ເດ້ ແມ່ນຊາດອີ່ຫຍັງດອກ ຊາດຊົ່ວຕ່າງໆ ທີ່ເກີດ ທີ່ຄິດຂຶ້ນມາ ທີ່ທຳຂຶ້ນມາແຕ່ກີ້ ມັນເຫັນເບິດເລີຍ ທັງດີທັງຊົ່ວ. ສອນຕົວເອງພ້ອມອີກບາດ ຊິບໍ່ເຮັດອີກບາດນີ້. ເຄີຍໄປຫາກິນແນວບໍ່ເປັນຕາເອົາ ຫາສູບ ຫາດົມ ຫາອົມ ຫາຄ້ຽວ ສອນຕົວເອງເລີຍ ບໍ່ເອົາອີກແລ້ວບາດນີ້. ຊິເຮັດແຕ່ແນວດີບາດ ເພິ່ນເປັນຄົນດີແລ້ວບາດນີ້ ເທດລາຍໝາກໄມ້ເລີຍ ມາຮອດນີ້ບາດນີ້. ເບິ່ງດູ ຂະໜາດສຸກກໍຍັງເປັນບ້າ ເຂົາຍັງຫຼົງເລີຍ. ໄອ້ ສຸຂະສະອະນັນຕະລັງທຸກຂັງ ຄວາມສຸກໃນທ່າມກາງຂອງຄວາມທຸກ. ຖ້າເບິ່ງບາດນີ້ ເພິ່ນເຜີໜ້ອຍດຽວທຸກຊິປາກົດອີກບາດນີ້. ພໍທຸກປາກົດ ຫຼັງຈາກເບິດທຸກຫັ້ນກໍຊິສຸກຂຶ້ນ. ທຸກຂະສະອະນັນຕະລັງສຸຂັງອີກ. ມັນຊ້ອນ ບໍ່ຮູ້ ບໍ່ຮູ້ປະຕິບັດ ເບິ່ງລົມໄປ ຫາຍໃຈເຂົ້າ ຫາຍໃຈອອກ ມັນເປັນແລ້ວລືມລົມ. ປຸງແຕ່ງເລີຍ ເບິດມື້ເບິດຄືນ ນັ່ງເທດຫັ້ນ ບໍ່ຫຼັບບໍ່ນອນ. ບາງໂດຢູ່ຜູ້ດຽວກໍເທດ ໃຈສັ່ນບັບໆໆໆ ມັນຄິດມາກນະ ຄິດແຕ່ເລື່ອງດີຫັ້ນແຫຼ້ວ ແຕ່ວ່າຄິດດີ ບັດແລ້ວມັນກະຈິດສະມາທິມັນຄາຍອອກ ຈິດອະກຸສົນກໍເກີດ ມັນນອກຫົວຄືນບັດສຸດທ້າຍ. ກໍຈະວ່າສຸກ ຫາກະໃຫ້ກຳນົດຮູ້ວ່າສຸກ ສຸຂະປະຕິສັງເວທີ ອັດສະປັດສະ ສິດສາເມຕິ ສິກຂະຕິ ຮູ້ພ້ອມສະເພາະເຖິງສຸກ ຫັນແຕ່ເຂົ້າ ຫັນແຕ່ອອກ ບໍ່ຈະໄປອອນຊອນຫົວມັນ ຮູ້ຊື່ໆ ວ່າມັນເປັນສຸຂະເວທະນາຊື່ໆ ເປັນເວທະນາ ເວທະນາກໍສະເຫວີຍ ສະເຫວີຍອາລົມຊື່ໆດອກ ວ່າມັນເປັນສຸກ ເພາະຈິດມັນພໍໃຈຊື່ໆ. ຫຼັງຈາກນັ້ນກໍປຸງແຕ່ງ ມີແຕ່ຊິໃຫ້ ຖ້າແມ່ນເປັນພະກໍໄດ້ ເອົ້າ ນັ່ງສະມາທິຢູ່ນຳຄູບາອາຈານ ໂອ້ຍ ສອນຕົວເອງໂລດແຫຼະບາດ ເມື່ອນີ້ກູຊິເລີ່ມຈັດການແລ້ວ ມັນຊິວ່າຈັ່ງຊີ້ ກູກໍຊິຕື່ນເດິກລຸກເຊົ້າ ຊິຈະເລີນພາວະນາ ຊິຕັ້ງໃຈທຳເປັນກິດຈະວັດ ຊິເມືອສອນແນະນຳພ່ຳສອນຍາດຮອດພໍ່ແມ່ ມາຮອດນີ້ມັນຊິຮັກ ຮັກພໍ່ຮັກແມ່ ຮັກສາສະໜາ ຮັກຄູບາອາຈານ ຮັກພະພຸດທະເຈົ້າທີ່ສຸດເລີຍ ເຄົາລົບຮັກຄູບາອາຈານທີ່ສຸດ ຄັນເປັນຈັ່ງຊີ້ນະ ຍົກໃສ່ເກົ້າແມ່ນຄວາມເພິ່ນອີ່ຫຼີ ຈາກຊິບວດເຂົ້າມາດິບໆເນາະ ໃຜຊິວ່າມັນຊິມາຮອດພີ້ ມັນຊາບຊຶ້ງ ກໍຕໍ່ຍາວມາ ມັນບໍ່ຮູ້ແຕ່ກີ້ ປະຕິບັດໄປ ມັນກໍເລີຍຫຼົງທີບ ແຕ່ກໍດ້ວຍບຸນທີ່ຈັດສັນໄວ້ ເຮົາຄືຊິມີບຸນເກົ່າເຮົາ ຂອງເກົ່າເຮົາ ບໍ່ໄດ້ມີຜູ້ໃດມາແກ້ອາລົມໃຫ້ຂ້ອຍເດ້. ຂ້ອຍລອດມາໄດ້ຈັ່ງໃດ? ຂ້ອຍຈົນຊິເປັນບ້າ ຈົນຊິຂ້າຕົວຕາຍ. ອັນນີ້ສຸກ ຫຼັງຈາກຫັ້ນມາຮອດຕອນທຸກ ຕອນທຸກກໍທຸກແຮງອີ່ຫຼີ ຈົນວ່າຊິຂ້າຕົວຕາຍ ເພາະມັນທຸກເສຍເຫຼືອເກີນຫັ້ນນະ. ຕອນສຸກກໍສຸກ ສຸກເອົາແທ້ເອົາວ່າ ບັດຕອນທຸກກໍທຸກ ທຸກຈົນບໍ່ມີໝ່ອງໄວ້ໝ່ອງວາງ. ຫັ້ນນະ. ສຸດທ້າຍມັນກໍລອດມາ ມັນມີຂອງເກົ່ານະ ເຂົາເຈົ້າ ທັງໆທີ່ເຮົາກໍບໍ່ໄດ້ມີຄວາມຮູ້ອີ່ສັງ ພຽງແຕ່ຈຳຄຳຄູບາອາຈານບອກໜ້ອຍດຽວ ຢືນ ເດີນ ນັ່ງ ນອນ ເວົ້າ ຄິດ ທຳກິດຫຍັງ ຮູ້ ມັນຢູ່ ຮູ້ ຫັນໃຈກໍຮູ້ ຕີງຄີງກໍຮູ້ ງວກຊ້າຍແລຂວາຮູ້. ບາດມັນເປັນອີ່ຫຼີ ມັນກໍເອົາມາໃຊ້ຊັ້ນຕົວະ ບາດ ກໍຢູ່ກັບໂຕຮູ້. ເບິ່ງລົມໄປພ້ອມເດ້ ເບິ່ງລົມໄປນຳກັນເລີຍ. ຫັ້ນແຫຼະ ແຕ່ພໍເຮົາມາສຶກສາປະລິຍັດເພີ່ມ ບາດນີ້ມັນກໍແໜ້ນ ບາດນີ້ເຂົ້າໃຈ ເຂົ້າໃຈໄດ້ງ່າຍເລີຍແຫຼະ ເພາະປະຕິບັດມາແລ້ວ. ອັນນີ້ຄືປະຕິບັດ ຄືໃຫ້ຈິດນະເຂົ້າໄປສຳຜັດໃນສິ່ງທີ່ເພິ່ນເວົ້າມາ. ສວດຊົງທາງຍ່າງຂອງຈິດ ສັນທານະວິຕົກ ເພິ່ນວ່າ ອອກຈາກນີ້ມັນຊິໄປໃສ? ນີ້ຫຼັງຈາກສຶກສາປະລິຍັດມາແລ້ວ ເພື່ອຊິເປັນຄູ່ມືຫັ້ນແຫຼະ ຄູ່ມືໃຫ້ການປະຕິບັດຂອງເຮົານີ້ນະ. ຫຼັງຈາກເຮົາເຂົ້າໃຈແລ້ວ ເຮົາກໍຊ່ອຍໝູ່ໄດ້ ເພື່ອນສາທະມິກ ຫຼືວ່າໃຜເປັນຫຍັງມາ ເຮົາກໍຊິສາມາດແກ້ອາລົມໃຫ້ໄດ້ ເພາະວ່າເຮົາເປັນມາກ່ອນແລ້ວ ເຂົາມາເປັນນຳຫຼັງ ເລື່ອງຫຍັງເຮົາຊິບໍ່ຮູ້ ມັນເປັນເພາະອີ່ຫຍັງມາຮອດຫັ້ນ. ລາງເທື່ອກະ ມັນກະເກີດຄວາມກົວກະມີອີກ. ມັນເປັນສະພາວະຂອງຈິດເນາະ. ຢ່າງເຊັ່ນ ມາເຫັນຄວາມເກີດດັບຂອງຮູບຂອງນາມຊີ້ ເອົາ ຈິດໃຈມັນກະເລີ່ມປ່ຽນເດ້ບາດນີ້. ຫຼັງຈາກມາເຫັນຄວາມເກີດ ແລະ ເຫັນຄວາມດັບ ພາສາທຳມະເພິ່ນເອີ້ນວ່າ ອຸທະຍັບພະຍະຍານ. ພໍມາເຫັນຄວາມດັບທາງດຽວ ບາດເພິ່ນເອີ້ນພັງຄະຍານ. ໜ້າກົວເລີຍແຫຼະບາດນີ້. ມັນກໍເກີດຄວາມໜ້າກົວ. ຈິດຫັ້ນນະ ມັນເປັນຂອງມັນ ສະພາວະຂອງຈິດຫັ້ນນະ ມັນບໍ່ປອດໄພຫັ້ນເດ້. ຈິດມັນບໍ່ ຮູ້ສຶກມັນບໍ່ປອດໄພຫັ້ນນະ ມັນກໍເລີຍຢ້ານ. ຢ້ານ ທີ່ຈິງຢ້ານນະ ຄືຢ້ານຕາຍເດ້ ບັດສຸດທ້າຍຫັ້ນນະ. ຫຼັງຈາກປະຕິບັດ ປະລິຍັດຖືກຕ້ອງ ແລະ ປະຕິບັດຈັ່ງຖືກຕ້ອງ. ຄືເຮົາຕ້ອງເຂົ້າໃຈຂະບວນການຈົນຈົບ ເປົ້າໝາຍ ນັບແຕ່ເປົ້າໝາຍຂອງການບວດຂອງເຮົານີ້ແຫຼະ ສຸດທ້າຍກໍຄືເພື່ອຊິອອກຈາກທຸກນັ້ນແຫຼະ ເພື່ອຊິດັບທຸກ ເຖິງຝັ່ງຄືພະນິບພານ. ນີ້ຄືເປົ້າໝາຍຂອງການບວດຂອງເຮົາຫັ້ນນະ ແລະກະປະຕິບັດ ຫຼັກການປະຕິບັດໄປເຖິງຄວາມພົ້ນທຸກ ມັນກໍຢູ່ໃນນີ້ແຫຼະ ໃນອະລິຍະມັກຫົນທາງ ແລະກະຫຼັກປະຕິບັດກໍຄືມະຫາສະຕິປະຖານ ອານາປານະສະຕິ ຢູ່ໃນນີ້. ການຈະເລີນວິປັດສະນາ ຫຼືວ່າສະມະຖະຢູ່ໃນນີ້. ອານາປານະສະຕິເປັນໄດ້ທັງສະມະຖະ ແລະ ວິປັດສະນາ, ແຕ່ມະຫາສະຕິປະຖານນີ້ຄືເປັນວິປັດສະນາຝ່າຍດຽວ. ຄືຮູ້ກາຍໃນກາຍ, ເວທະນາໃນເວທະນາ, ຈິດໃນຈິດ, ທຳໃນທຳ. ອັນນີ້ຄືເປັນວິປັດສະນາຝ່າຍດຽວ. ແຕ່ອານາປານະສະຕິນີ້ເປັນໄດ້ທັງສອງຢ່າງ, ທັງສະມະຖະ ແລະ ວິປັດສະນາ. ໝວດກາຍນີ້ ນີ້ແຫຼະຄືໝວດຝຶກສະມະຖະ ຈົນເຂົ້າເຖິງສະມາບັດ. ນີ້ຄືໝວດກາຍເລີຍ. ຝຶກສະມາທິເຂົ້າເຖິງຊານ, ຊານທີໜຶ່ງ ເພິ່ນເອີ້ນວ່າປະຖົມມະຊານ ປະກອບດ້ວຍອົງຫ້າ ມີຫຍັງ? ວິຕົກ ວິຈານ ປີຕິ ສຸກ ເອກະຄະຕາ. ເກັ່ງເຂົ້າໄປກວ່າຫັ້ນກໍລະວິຕົກກັບວິຈານ ນ້ອມຈິດເຂົ້າໄປສູ່ປີຕິ ສຸກ ເອກະຄະຕາ. ຊ້ຳຊອງເຂົ້າໄປກວ່າຫັ້ນອີກ ລະປີຕິເລີຍ ນ້ອມຈິດເຂົ້າໄປຫາສຸກເລີຍ ເອກະຄະຕາ. ອັນນີ້ເປັນຕະຕິຍະຊານ. ເກັ່ງກວ່າຫັ້ນ ລະຮອດສຸກ ມີເຂົ້າໄປສູ່ອຸເບກຂາ ເອກະຄະຕາ. ອັນນັ້ນຈະຕຸດຖະຊານ ຖືວ່າສຸດຍອດໃນຮູບປະຊານ. ພັດທະນາໄປກວ່າຫັ້ນອີກ ມັນກໍຍັງເປັນທຸກຢູ່ໃນຮູບ ຖິ້ມຮູບເລີຍບາດນີ້. ມັນຍາກນຳຮູບອັນນີ້. ເອົາສິ່ງທີ່ບໍ່ມີຮູບມາເປັນອາລົມ ຄືອາກາດ ອາກາສານັນຈະອາຍະຕະນະ ຫາຍວັບໄປເລີຍຮູບບັດນີ້. ແຕ່ກໍຈະເລີນຂຶ້ນໄປຈົນຮອດອາກິນຈັນຍາສິລະ ຮອດຮູບ ຮອດຕົວຮູ້ ແຕ່ມັນກໍລະບໍ່ໄດ້ ຄືຊິເບິດ ແຕ່ກໍຍັງຫັ້ນນະ. ເພາະນັ້ນ ເນວະສັນຍາ ນາສັນຍາອາຍະຕະນະ ຂຶ້ນໄປ. ອັນນີ້ຄືໃນໝວດຈະເລີນສະມະຖະ. ແຕ່ແບບໜຶ່ງກໍມາທາງວິປັດສະນາຂອງອານາປານະສະຕິ. ອັນນີ້ຄືຫຼັກປະຕິບັດແທ້ໆ. ໃນເມື່ອມີສຳມາປະລິຍັດເນາະ ມັນກໍເລີຍເຂົ້າມາສູ່ສຳມາປະຕິບັດ ປະຕິບັດຖືກຕ້ອງ. ຫຼັງຈາກນັ້ນກໍຊິເຂົ້າໄປສູ່ປະຕິເວດ ປະຕິວິດຖະ ຄືການແທງຕະຫຼອດ ຄືການຕັດສະຮູ້ທຳ. ນີ້ເຂົາເຈົ້າ ໜຶ່ງ ມີຜູ້ເຂົ້າມາບວດ, ສອງ ຕ້ອງປະລິຍັດສາສະໜາ, ສາມ ຕ້ອງປະຕິບັດສາສະໜາ, ສີ່ ປະຕິເວດ ປະຕິເວທະສາສະໜາ ຄືປະຕິບັດຖືກຕ້ອງ ກໍຫຼຸດພົ້ນໄດ້ຢ່າງຖືກຕ້ອງ. ຫ້າ ເຜີຍແຜ່ສາສະໜາ. ຖ້າບໍ່ເຜີຍແຜ່ເດ້ ເຮົາກໍເປັນອັນຕິມະບຸກຄົນ. ນີ້ຄືພະອາຈານນີ້ ຖ້າພະອາຈານບໍ່ເຜີຍແຜ່ ພວກເຮົາຊິມີໂອກາດໄດ້ມາຈັ່ງຊີ້ບໍ່? ແລ້ວສາດເລີຍ ມີສ່ວນຊ່ອຍຄົນໄດ້ມາກມາຍເລີຍ. ບາງອົງຊິສິກລະ ໄດ້ຟັງທຳ ໄດ້ອົບຮົມ ຢູ່ໄດ້ໄປຫຼາຍປີ ເປັນ 5 ປີ 10 ປີກໍມີຫັ້ນນະ. ແລ້ວກໍຍາດໂຍມດ້ວຍ. ນີ້ຄືເຜີຍແຜ່ ຈັດງານປະຕິວາດນີ້ ມັນໄດ້ປະໂຫຍດມາກມາຍເລີຍ. ປະໂຫຍດໃຫ້ຫຍັງ? ໃຫ້ສາສະໜານີ້ແຫຼະ ຄືພະສົງເຮົານີ້. ອັນໜຶ່ງກໍໄດ້ເປືອງອອກຈາກອາບັດ, ອັນທີສອງກໍໄດ້ມາຝຶກຕົນ ມາລົດມານະ ລະທິດຖິ ມາອົບຮົມຕົນ. ຫັ້ນເດ ຍາດໂຍມກະໄດ້ມາຝຶກຄືກັນ ໄດ້ມາໃຫ້ທານ ໄດ້ມາຮັກສາສິນ ຈະເລີນພາວະນາ. ເຫັນບໍ່? ມັນມີປະໂຫຍດມາກມາຍເລີຍ. ນັ້ນແຫຼະ ພະອາຈານຈຶ່ງໄດ້ທຸ່ມເທໃຫ້. ແຕ່ກ່ອນແຮ່ງກະເມື່ອຍກວ່ານີ້ ແຕ່ກ່ອນພະອາຈານບໍ່ໄດ້ຢູ່ວັດເລີຍ ຕ້ອງໄປເທດທົ່ວເບິດໃນແຂວງນີ້. ບາງເທື່ອໄປຮອດແຂວງອື່ນ ຄາວນິມົນໄປ ໄປຮອດເມືອງໄທ. ແຕ່ຊ່ວງນີ້ແຫຼະບໍ່ຄ່ອຍໄປ ພະຢູ່ວັດ ໄດ້ພັດທະນາ ໄດ້ເຮັດໂນ່ນນີ້ນັ້ນໃນວັດນະ ມັນບໍ່ລຽບ ຍັງຊິເຮັດຫຼາຍແນວຢູ່. ເຮັດຊິມອີກ ເຮັດຮົ້ວ ເຮັດຫຍັງດິນຕອນນັ້ນ ໂຍມກໍຊື້ຖວາຍ ເຮັດຄວາມທີ່ຍັງເຮັດໄດ້. ຈັກໜ້ອຍກໍຕາຍແລ້ວ ຜູ້ໃດຢູ່ກໍເຮັດ ຜູ້ໃດບໍ່ເຮັດກໍແລ້ວແຕ່. ອາຈານກໍຖືວ່າໄດ້ທຳສ່ຳນີ້ແລ້ວ. ຊີວິດເຮົາເກີດມາແລ້ວກໍໄດ້ບວດໃນບໍວອນສາສະໜາ ກໍໄດ້ທຳປະໂຫຍດຄືນໃຫ້ສາສະໜາສ່ຳນີ້ ເຫຼືອຫັ້ນກໍແລ້ວແຕ່ລູກສິດເຂົາຊິຕໍ່ຍອດເອົາ. ເຮົາເຮັດໃຫ້ເລີຍເດ້. ເຮົາກໍວາງໃຫ້ແລ້ວທຸກສິ່ງຢ່າງ ທຳເອົາ. ເພາະວ່າອາຈານບວດມາ ອາຈານກໍມາແຕ່ມືເປົ່າ ອອກມາແຕ່ເຮືອນ ກໍບໍ່ໄດ້ມີຫຍັງ ກໍມາທຳເອົາ ສ້າງເອົາເດ້. ມັນຈັ່ງໄດ້ ບໍ່ແມ່ນຢູ່ຊື່ໆມັນກໍຊິໄດ້ ບໍ່ ມັນຕ້ອງຝຶກ ຕ້ອງຫັດ ຕ້ອງສ້າງເອົາຄຸນງາມຄວາມດີຫັ້ນ ໂດຍກາຍ ໂດຍວາຈາ ໂດຍໃຈຂອງເຮົານີ້ແຫຼະ ເພິ່ນເອີ້ນສ້າງກຳ. ຝຶກຫັດເຮົາ ມັນຈັ່ງມີບາລະມີ. ນີ້ແຫຼະ ຄັນບໍ່ເຜີຍແຜ່ກະມືດບໍ່ແມ່ນໜ້ອຍລະຄົນ. ແຕ່ກ່ອນແຮ່ງກະຕິດໃນພິທີລີຕອງບ້ານໆ ເບິດແຫຼະ ພວກທີ່ເຮົາຄືກັນແຫຼະ ຢູ່ໃນວັດແຕ່ລະວັດນີ້ ຍາດໂຍມເຂົາເຈົ້າຄຸມຫົວເບິດ ສິລິວັດຄຸມຫົວເບິດ ຕ້ອງໄດ້ເຮັດຕາມເຂົາແຫຼະ ບໍ່ເຮັດກໍຢູ່ບໍ່ໄດ້ແລ້ວ ຈັກໜ້ອຍເຂົາກໍຫາວິທີໄລ່ໜີແລ້ວບາດນີ້. ເປັນຫຍັງຈຶ່ງເປັນຊັ້ນ? ເຮົາຍັງບໍ່ມີບາລະມີເດ້ ເຮັດຫຍັງກໍບໍ່ໄດ້. ຄັນມີບາລະມີນະ ເຂົາກໍບໍ່ກ້າແຕະ. ມີຄວາມຮູ້ ມີປັນຍາພຽງພໍ ເຂົາເຈົ້າກໍບໍ່ກ້າເອົາມາຕໍ່ກ່ອນ. ເຮົາກໍຊີ້ເຫດຊີ້ຜົນໃຫ້ເຂົາຟັງ ເຂົາເຂົ້າໃຈ ເຂົາກໍລະເອງ ເຂົາເຊົາເອງ. ເຮົາບໍ່ເຮັດນຳເດ້ ຄືອາຈານບໍ່ເຮັດນຳ. ນັ້ນແຫຼະ ຄືເຜີຍແຜ່ໃຫ້ເຂົາຮູ້ ໃຫ້ເຂົາເຂົ້າໃຈ. ປະການສຸດທ້າຍ ສາສະໜູປະຖຳ ຕ້ອງໄດ້ຮັບຄວາມອຸປະຖຳຄ້ຳຊູຈາກພຸດທະບໍລິສັດ ຈາກຍາດໂຍມ. ຄືນີ້ແຫຼະນີ້ ພະອາຈານຈັດງານ ປີແລ້ວນີ້ເດືອນໜຶ່ງສອງເທື່ອ ປີນີ້ລົດລົງເມື່ອຍ ແລ້ວກໍຢາກເຮັດວຽກຕົວເອງແດ່ ແລ້ວກໍມັນກໍໃຊ້ງົບປະມານມັນຫຼາຍນະ ກໍເມື່ອຍ ບໍ່ໄຫວ ກໍເລີຍຊິຈັດແຕ່ເດືອນລະເທື່ອ ເບິ່ງໄປເລື້ອຍໆ. ຖ້າຜູ້ຊິມາກໍຕິດຕາມຢູ່ໃນເຟສເດີ ຜູ້ໃດຊິມາເຂົ້າຫັ້ນນະ ເພາະວ່າຍັງປະມານ 5 ວັນ 6 ວັນກໍຊິ ຄັນຊິລົງໄວ້ໃນເພຈດອກ ມີການເຄື່ອນໄຫວແນວໃດຫັ້ນນະ. ອ່ານເບິ່ງຕາມນັ້ນແຫຼະ ໃນເພຈວັດໄຕສິກຂາ. ແຕ່ວ່າອາຈານບອກໄວ້ກ່ອນເດີ ວ່າອາຈານບໍ່ຮັບເນນເດີ ເທື່ອໜ້າແລ້ວບໍ່ຕ້ອງເອົາເນນມາ. ແຕ່ວ່າງານໃຫຍ່ຫັ້ນບໍ່ເປັນຫຍັງ. ເຮົາງານໃຫຍ່ ເຮົາສັນຢູ່ໃນພາຊະນະ ໃນບາດຫັ້ນນະ ໃນບາດຂອງເຮົາ ມັນກໍສະບາຍຢູ່. ແຕ່ງານນ້ອຍເຮົາຕ້ອງມາແຕ່ງຜ້າເຮັດຫຍັງ ແລ້ວກໍບໍ່ຮັບເນນ. ຖ້າຜູ້ໃດຊິມາກໍດີຫັ້ນນະ ໃຫ້ມາແຕ່ພະ ສະເພາະງານພາຍໃນນະ. ແຕ່ງານໃຫຍ່ຫັ້ນບໍ່ປິດກັ້ນ ແລ້ວແຕ່ຊິມາກໍໄດ້. ບອກໄວ້ກ່ອນ ອາດຊິໃຫ້ຄູບາເພິ່ນລົງໄວ້ໃນເຟສດອກ. ເພິ່ນເຄື່ອນໄຫວຢູ່ໃນຫັ້ນແຫຼະ ມີຫຍັງຊິແຈ້ງລ່ວງໜ້າກ່ອນ ປະມານ 5-6 ວັນ ຫຼືວ່າ 10 ວັນພຸ້ນແຫຼະ. ທຸກໆວັນທີ 10 ຂອງເດືອນ ຮອດ 19. ແຕ່ກ່ອນຈັດຖີ່ ຍາມນີ້ກໍເລີຍເວັ້ນວັກໄປ ເອົາພໍດີ ພໍດີພໍງາມຫັ້ນນະ ເດືອນລະຄົນ. ມັນກະໃຊ້ງົບໜ້ອຍລົງ ຄືຄັ້ງນີ້ກະຫຼາຍເຕີບຢູ່ນີ້ ເພາະວ່າຫຼາຍກະໃຊ້ງົບຫຼາຍຫັ້ນນະ. ຢ້ານເອົາເງິນໃຫ້ເປັນໜ້ອຍຊື້ອາຫານນີ້ເດ້ ສາມເທື່ອ ເທື່ອໜຶ່ງຫັ້ນ 3 ລ້ານ ເທື່ອທີສອງ 4 ລ້ານ ເທື່ອທີສາມ 4 ລ້ານ ພໍດີ 11 ລ້ານ ໄປຊື້ອາຫານ ສະເພາະງານຄັ້ງນີ້ໄດ໋. ແຕ່ມີວັນໜຶ່ງເຮົາບໍ່ໄດ້ສັນຢູ່ວັດ ມັນກໍເລີຍຫຼຸດລົງໄປອີກຫັ້ນນະ. ມື້ສຸດທ້າຍອີກເດ້ບັດນີ້ ມັນກໍຕ້ອງໄດ້ຖວາຍຄູບາອາຈານກ້ຳອີກເດ້ບັດນີ້. ລອບໜຶ່ງກໍ 10 ປາຍລ້ານ ເກືອບ 20 ລ້ານ 10 ປາຍລ້ານ ເຫັນບໍ່? ກໍເລີຍວ່າ ແຕ່ກໍໄດ້ຄວາມອະນຸເຄາະຈາກໂຍມ ເພິ່ນອຸປະຖຳ ຄືແມ່ອອກດອນ ເພິ່ນຖວາຍພະອາຈານໄວ້ ວາງຢານີ້ 10 ລ້ານ ດຽວຫັ້ນກະອາຈານກະຕື່ມໃສ່ເອງ. ບາງເທື່ອເພິ່ນກະຖວາຍ ເຫັນພະຫຼາຍກະຖວາຍເພີ່ມຂຶ້ນໄປໃຫ້ ຢ້ານບໍ່ພໍຫັ້ນເດ້. ກະເພິ່ນຫັ້ນແຫຼະເກື້ອກູນມາຕະຫຼອດເບິດປີເລີຍ ບໍ່ແມ່ນຕັ້ງແຕ່ອີ່ຫຍັງຕ່າງໆນະ ເພິ່ນເປັນພາລະໃຫ້ເບິດ. ອັນນີ້ກະເປັນບຸນຂອງເພິ່ນ. ພວກເຮົາມາປະພຶດປະຕິບັດກະຮູ້ຈັກຮູ້ບຸນຄຸນ ແຜ່ເມດຕາໃຫ້ເຂົາເຈົ້າຢູ່ເຢັນເປັນສຸກ. ຕອນນີ້ກໍບິນເຖິງຊິດນີແລ້ວ ແລ້ວກໍເຂົ້າເຖິງບ້ານ ຮອດແຄນແລ້ວ. ຄືຊິເມື່ອຍແຮງ ນັ່ງເຄື່ອງບິນໄປຕັ້ງ 2-3 ມື້ພຸ້ນ ເພື່ອຊິຮອດ ກັບອອສເຕຣເລຍ. ບິນໄປບິນມາເຫີນຟ້າ. ນາງດູເພິ່ນບໍ່ໄດ້ຢູ່ ແຕ່ກໍຍັງອຸປະຖຳເຮົາຢູ່ຕະຫຼອດການຫັ້ນນະ. ເພາະນັ້ນ ສິ່ງໃດທີ່ເຮົາທຳໄດ້ ເຮົາກໍທຳຕອບແທນຫັ້ນນະ. ເພິ່ນໃຫ້ຄວາມສະໜັບສະໜູນເກື້ອກູນ ນີ້ແຫຼະ ສາສະໜາມັນຊິຕັ້ງຢູ່ໄດ້ກໍໄດ້ຍາວນານ ກໍຍ້ອນວ່າມີຜູ້ໃຫ້ຄວາມອຸປະຖຳ. ຖ້າບໍ່ມີຜູ້ໃຫ້ຄວາມອຸປະຖຳກໍຢູ່ບໍ່ໄດ້ແຫຼະ ຂັບເຄື່ອນກໍບໍ່ໄດ້ ນີ້ຊິເຜີຍແຜ່ຈັ່ງຊີ້ກໍບໍ່ໄດ້. ເຫັນບໍ່ ເຮົາເຫັນເຂົາເຈົ້າເຮັດງານ ກໍຈັ່ງໄປຫາເລ່ຍໄລແລ້ວບາດ ຫາເລາະບິນທະບາດ ຫາອາຫານ ທຸກຢ່າງແລ້ວບາດ. ຄືວ່າອາຈານເຮັດບໍ່ໄດ້ອອກໄປເລີຍ ມີແຕ່ໄປບິນທະບາດຕາມປົກກະຕິທີ່ຢູ່ວັດນີ້ແຫຼະ ເທົ່ານັ້ນ. ຈິງໆແລ້ວບໍ່ອອກໄປບິນທະບາດກໍມີພໍແຮງແລ້ວຫັ້ນນະ ແຕ່ກໍໄປທຳກິດຊື່ໆດອກນະ ເຂົາເຈົ້າໃສ່ ມີໂອກາດໃສ່ກໍໃສ່ ຈິງໆກໍໃສ່ກໍສ່ຳນັ້ນແຫຼະ. ອາຈານມາຢູ່ນີ້ 21 ປີແລ້ວ ກໍສ່ຳນັ້ນແຫຼະ ຫ້າຫົກຄົນ ໃສ່ບາດເຈັດແປດຄົນ ເຮົາກໍຜູ້ນັ້ນເສຍໄປ ກໍເບິດໜ້ອຍລົງ ໜ້ອຍລົງເດີ. ຄັນຊິອາໄສອາຫານບິນທະບາດໃນວັດໄຕສິກຂານີ້ ຍາຄູນີ້ໜີເບິດແລ້ວ ບໍ່ກຸ້ມ. ອາຈານມີແຕ່ຊື້ພັດຕາຫານຕະຫຼອດເລີຍ ເພາະໃນບ້ານກໍນ້ອຍໆນີ້ ບໍ່ກຸ້ມດອກ ຄັນແມ່ນບໍ່ຊື້. ຕໍ່ໃຫ້ພະຢູ່ປົກກະຕິນີ້ກໍບໍ່ມີແນວກິນ ເພາະອາຫານຊາວບ້ານເຂົາກໍຊິກິນຫຍັງ ເຂົາກໍບໍ່ໄດ້ມີອີ່ສັງຫັ້ນແຫຼະ. ມັນຕ້ອງກຸ້ມຕົນເອງ. ອາຈານໄດ້ເຂົ້າກໍໜຶ້ງເອົາຢູ່ໃນວັດນີ້ ອາຫານກໍເຮັດສົດໆ ສັງເກດບໍ່ ມາວັດໄຕສິກຂາ ໄດ້ກິນຂອງຮ້ອນໆ ສົດໆເລີຍ ບໍ່ໄດ້ກິນຂອງຊາວບ້ານທີ່ວ່າມັນເຢັນເອວລອຍແອແລະ ກໍບໍ່ແມ່ນວ່າປະໝາດ. ມັນຕ້ອງໄດ້ທຳສົດໆ ຈັ່ງຊີ້ແຫຼະ ເຮັດຈັ່ງຊີ້ແຫຼະ. ເຂົ້າກໍໜຶ້ງມາສົດໆ ຮ້ອນໆ ອາຫານກໍເຊັ່ນກັນຫັ້ນເດ້ ຊື້ໄວ້ຕະຫຼອດນະ. ເດືອນໜຶ່ງກໍເບິດຫຼາຍເດ້ ຄ່າໃຊ້ຈ່າຍອາຈານເດືອນໜຶ່ງ ລວມທັງປະລິວາດເຂົາ ທັງໂນ່ນນີ້ນັ້ນ ກໍ ຫ້ວຍ 20-30 ລ້ານຕໍ່ເດືອນ ຄ່າໃຊ້ຈ່າຍ. ມັນກໍມາກຫັ້ນນະ ແຕ່ກໍຢູ່ມາກໍລອດຢູ່ຫັ້ນນະ. ບໍ່ຮູ້ວ່າເບິດບຸນອາຈານນີ້ ມັນຊິລອດບໍ່ບຸນໃຫ້ລູກສິດ ຄັນບໍ່ສ້າງບາລະມີໄວ້ນີ້ຈອດ. ເພາະນັ້ນ ພາກັນສ້າງໄວ້ ຢ່າຂີ້ກຽດຂີ້ຄ້ານເຮັດ. ຊັ້ນແຫຼະ ໂອ້ ບໍ່ໄດ້ແຫຼະ. ເຮົາຕ້ອງຝຶກໄດ໋ ຕ້ອງຝຶກ ຕ້ອງຫັດພັດທະນາຈິດໃຈເຈົ້າຂອງໃຫ້ມັນສູງຫັ້ນນະ. ຈິດໃຈເຮົານີ້ມັນກໍຄືນ້ຳຫັ້ນແຫຼະ. ອາດຕະມາຊຶ້ງຄຳຫຼວງປູ່ຈູມເພິ່ນເວົ້າ ພໍ່ຂອງຫຼວງພໍ່ໃຫຍ່ສົມພົບ ຈົນເປັນພະປະຕິບັດດີປະຕິບັດຊອບອົງໜຶ່ງ. ກ່ອນເພິ່ນຊິສິ້ນ ກ່ອນເພິ່ນຊິຕາຍ ເພິ່ນຂຽນໄວ້ ອາດຕະມາເອົາມາຂຽນໄວ້ໃນຫຼັງປຶ້ມຢູ່ ປຶ້ມທຳວັດໂຕກ່ອນ ຫົວສີເຫຼືອງໆ ອັນເຫັນດອກ ໄປເປີດເບິ່ງ. ແຕ່ໂຕນີ້ເພິ່ນລືມເອົາໃສ່ວົງເລັບໄປຢູ່ໃນຫັ້ນວ່າຫຼວງປູ່ຈູມ ຄຳເວົ້າຂອງຫຼວງປູ່ຈູມ. ຫູທິບເພິ່ນທີ່ເຂົາໃສ່ໃຫ້ ເພິ່ນຫູບໍ່ຢາກໄດ້ຍິນ ເພິ່ນກໍປົດໄວ້ ຜ້າເຊັດມື ຜ້າສະບົງຈີວອນ ເພິ່ນພັບໄວ້ລະອຽດເລີຍ ກ່ອນເພິ່ນຊິເສຍຊີວິດຫັ້ນນະ. ເພິ່ນກໍຂຽນໄວ້ວ່າ ທີ່ສິ້ນສຸດຂອງກາຍ ຄືສິ້ນລົມຫາຍໃຈ. ເຫັນບໍ່? ທີ່ສິ້ນສຸດຂອງກາຍຄືສິ້ນລົມຫາຍໃຈ. ແມ່ນບໍ່? ແມ່ນຄັກປານຫຍັງເລີຍ. ລົມຫາຍໃຈມັນກໍເປັນກາຍຄືກັນ. ກາຍໃນ ກາຍນອກ ກາຍຫຍາບ ເສັດເລີຍ. ນີ້ແຫຼະຄືທີ່ສິ້ນສຸດຂອງກາຍ ຄືສິ້ນລົມຫາຍໃຈ. ຄົນເຮົາເປັນທຸກ ຢູ່ກັບທາດສີ່ ເພາະວ່າເຮົາບໍ່ເຫັນທາດຮູ້ ຮູ້ຢ່າງດຽວ ບໍ່ສຸກບໍ່ທຸກ. ເພາະເຮົາໃຊ້ພົມວິຫານບໍ່ຄົບສີ່ ເພິ່ນວ່າ ເຮົາກໍຍັງເປັນທຸກຢູ່. ທີ່ສິ້ນສຸດຂອງຈິດ ຄືໂຕເຮົາຂອງເຮົານະບໍ່ມີ. ເຫັນບໍ່? ໂອ້ໂຫ ຄຳເວົ້າຄຳນີ້ມັນກິນໃຈເລີຍ. ກໍແນ່ນອນເນາະ ມັນກໍເຂົ້າເຖິງຄວາມອະນັດຕາ. ເຂົ້າເຖິງຄວາມບໍ່ມີຕົວຕົນຫັ້ນນະ ບໍ່ມີອັດຕາຕົວຕົນ. ນັ້ນແຫຼະ ທີ່ສິ້ນສຸດຂອງຈິດ ຄືໂຕເຮົາບໍ່ມີ. ຈິດນະ ມັນເໝືອນ ເພິ່ນວ່າ ເໝືອນຫຍັງ? ເໝືອນນ້ຳ ມັນໄຫຼລົງແຕ່ທາງຕ່ຳ. ເວົ້າແບບບູຮານ ຕາມໃຈນ້ຳໄຫຼລົງແຕ່ທາງຕ່ຳ ບໍ່ຮ່ອນໄຫຼວົກຂຶ້ນ ເມືອກ້ຳຝ່າຍດອຍ. ຈິດນະ ມັນຄືເໝືອນ ເພິ່ນວ່າ ເໝືອນນ້ຳ ໄຫຼລົງແຕ່ທາງຕ່ຳ. ຖ້າເຮົາ ຄົນເຮົາສະຫຼາດກັ້ນມັນໄວ້ ມັນຈະໄຫຼຂຶ້ນທີ່ສູງ. ເພາະສະນັ້ນເຮົາກັ້ນແດ່ເດີ ຢ່າໄຫຼລົງຕ່ຳຫຼາຍ ຕາມໃຈມັນນະ. ມັນກໍເລີຍແລ້ວແຫຼະ ມັນພັດທະນາບໍ່ໄດ້ ມັນເສື່ອມນະ ເສື່ອມຈາກກຸສົນລະທຳຫັ້ນນະ. ອັນນັ້ນຕັ້ງໃຈຝຶກ ຍາດໂຍມໃຫ້ຄວາມອຸປະຖຳຈັ່ງຢູ່ໄດ້. ຄັນຊັ້ນກໍຈັດບໍ່ໄດ້ດອກ ອາຈານກໍ ໂອ້ ໜັກໜ່ວງຢູ່ດອກນະ. ຄັນແມ່ນວ່າເພິ່ນກໍຊັບພອດມາຫຼາຍປີແລ້ວ 6-7 ປີແລ້ວນະ ແຕ່ເພິ່ນຊັບພອດພະອາຈານມາ ຮອດຊື້ຮອດລົດ ລົດກໍລົດເພິ່ນຊື້ໃຫ້ຟຣີ ແມ່ນວ່າລົດເບັນກໍເພິ່ນຊື້ ທຸກສິ່ງທຸກຢ່າງເກື້ອກູນມານະ. ເຮົາກໍເລີຍທຳປະໂຫຍດຕໍ່. ຄັນຊັ້ນກໍ ໂອ້ ຈົບ. ຄັນແມ່ນວ່າອາຈານເຫັນແກ່ໂຕຫັ້ນນະ ອາຈານບໍ່ເຮັດຫຍັງເລີຍແລ້ວ ຂ້ອຍສະບາຍພໍແຮງແລ້ວ ຢາກຢູ່ໃນໃສກໍສະບາຍ ຢູ່ຜູ້ດຽວກໍສະບາຍແລ້ວ ບໍ່ໄດ້ສົນອີ່ຫຍັງຫັ້ນນະ. ແຕ່ເຮົາກໍທຳບໍ່ໄດ້ ເຮົາກໍຄິດເຫັນພະພຸດທະເຈົ້າ ຄິດເຫັນຄູບາອາຈານ ເຊິ່ງເຮົາເຄົາລົບນະ ເພິ່ນສູ້ມານະ ເພິ່ນມີຄວາມເມດຕາ ກໍເລີຍທຳ. ແຕ່ວ່າຖ້າຫາກວ່າມັນເຮັດບໍ່ໄດ້ແລ້ວກໍຢ່າເດ້ ອາຈານກໍໄດ້ນະ. ແຕ່ວ່າຄັນຍັງພໍເປັນໄປໄດ້ກໍຊິທຳຈັ່ງຊີ້ແຫຼະ ເຮັດໄປ ມີອົງໜຶ່ງ ສອງອົງ ສາມອົງກໍເຂົ້າໄປ ຕາມມີຕາມເກີດ ບໍ່ວ່າ ມາຫຼາຍກໍຮັບ ບໍ່ອັ້ນ ອາຈານບໍ່ໄດ້ຈຳກັດເດີ ເລື່ອງພະ ຊິມາເທົ່າໃດກໍບໍ່ວ່າ. ອັນງານພາຍໃນ ແຕ່ກະເປີດຮັບເບິດຫັ້ນນະ ບໍ່ແມ່ນວ່າ ໂອ້ ຮັບເທົ່ານັ້ນອົງ ເທົ່ານີ້ອົງ ບໍ່ ງານພາຍໃນກໍຮັບ ແລ້ວແຕ່ພະ ມາແຕ່ທິດທັງສີ່ ໄດ້ເບິດ. ຍາດໂຍມກໍເຊັ່ນກັນ ຍາດໂຍມຢາກມາປະຕິບັດກໍໄດ້ ອາຈານກໍບໍ່ໄດ້ກັ້ນເດີ. ແຕ່ນີ້ຫັ້ນຄືບໍ່ຮັບ ເພາະວ່າມັນໃນການທຳສັງຄະກຳອັນນີ້ຫັ້ນນະ ແລ້ວກະໃນເລື່ອງອາຫານຫວານຄາວຕ່າງໆ ເຮົາພັດບໍ່ໄດ້ສັນໃນບາດ ຄືແຕ່ງານໃຫຍ່ຫັ້ນນະ ແລ້ວກໍເລີຍວ່າ ຕັດບັນຫາອອກໄປຊະ ກໍເລີຍຮັບສະເພາະແຕ່ພະ. ເອົາ ກໍຄືຊິສົມຄວນແກ່ເວລາ ຍາດໂຍມກໍຊິໄດ້ທຳສາມັກຄີກຳເນາະ ພາລຸກຳເຮົາ ມື້ສຸດທ້າຍ ເພາະບາງສິ່ງບາງຢ່າງເຮົາກໍອາດຊິໄດ້ ພລັ້ງພາດໄປ ລາງເທື່ອກໍອາດຊິໄດ້ບໍ່ພໍໃຈ ຕິຕຽນອາຈານ ກຳກໍມີຫັ້ນນະ ຂຸ້ນເຄືອງຫຼາຍໆສິ່ງ ມັນຊິເປັນບາບເປັນກຳ ທາງກາຍກໍດີ ທາງວາຈາກໍດີ ທາງໃຈ ເຈດຕະນາຫຼືບໍ່ເຈດຕະນາ ລະລຶກໄດ້ຫຼືລະລຶກບໍ່ໄດ້ ກໍເປັນ ເຮົາທຳລົງໄປ. ເພາະສະນັ້ນ ມື້ສຸດທ້າຍກໍໃຫ້ທຳສາມັກຄີກຳຕໍ່ກັນ ແລ້ວມື້ອື່ນເຮົາກໍຈະໄດ້ອອກອຳພານແຕ່ເຊົ້າ.